ສະບາຍດີທຸກຄົນ, ມື້ນີ້ກໍເປັນຕອນເຊົ້າຂອງວັນຈັນເນາະພີ່ນ້ອງເນາະ. ມື້ນີ້ເຮົາກໍຊິມາຢາມເບັດ, ເບັດເຮົາໃສ່ໄວ້ເມື່ອຄືນນີ້ ເຮົາໃສ່ປະມານຫ້າຫຼັງນີ້ແຫຼະ, ເບັດແຂນເຮົາໃສ່ເຫຍື່ອຂຽດ. ມາລຸ້ນນຳກັນເນາະພີ່ນ້ອງວ່າມັນຊິໄດ້ບໍ່ເນາະ. ແຕ່ວ່າເມື່ອຄືນນີ້ເຮົາບໍ່ໄດ້ມາຢາມນະ, ເຮົາໃສ່ໄວ້ຕອນແລງວານນີ້. ມາລຸ້ນນຳກັນເນາະວ່າມັນຊິຖືກບໍ່ເນາະ. ເບິ່ງຫຼັງແລກ ໂອ້ ຫຼຸດເດ້ນີ້ເດ້ ປາດ ເຮັດກຸຍແລ້ວ. ໂອ້ ຫົດເລີຍພີ່ນ້ອງເອີຍ. ໂອ້ ຄືຊິໂຕໃຫຍ່ຄັກວ່າ ໂອ້. ມາເບິ່ງຫຼັງທີສອງ ໂອ້ ບໍ່ໝານເດ້ນີ້ເດ້. ຍັງຢູ່ຫວາ ຫຼັງທີສາມພີ່ນ້ອງ. ຊິບໍ່ໝານໃຫ້ແດ່ບໍ່ວະ ຕົວກະຫຼຸດ. ໂອ້ ເຮັດແຕ່ຂຽດລອຍຢູ່ ໂອ້ຍ ຈະເປັນຄັກ ຄືຊິບໍ່ມີວີ່ແວວເລີຍຫວາ. ເບິ່ງຫຼັງທີສີ່ ໂອ້ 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 ໂອ້. ມິດຈີລີ ເຫັນແຕ່ຂຽດລອຍຢູ່ ບໍ່ແມ່ນປາເດ້ ຂຽດລອຍຢູ່. ເຈົ້າໂຕຫາ ມັນຄືບໍ່ໝານເນາະມື້ນີ້ວະ ຫາມີແຕ່ຂຽດລອຍຢູ່ພີ່ນ້ອງເອີຍ ເດ້ຂຽດ. ບໍ່ຖືກພໍໂຕພີ່ນ້ອງເອີຍ ຖືກແຕ່ຂຽດ. ມື້ນີ້ກໍຄືບໍ່ໝານເນາະພີ່ນ້ອງເນາະ ໃສ່ເບັດຫ້າຫຼັງ ສາມາດແຕ່ 6 ໂມງເຊົ້າພຸ້ນເດ້ນີ້ເດ້. ໂອ້ ມັນເປັນບໍ່ ແຕ່ວ່າປາຫຼາຍໄດ໋ຢູ່ນີ້ ແຕ່ວ່າມັນຖືກຕົວໜຶ່ງ ເພາະວ່າສາຍເບັດຂ້ອຍມັນຫົດ ຫົດຈ້ຳເລີຍເດ້ ຈ້ຳ ມັນໃສ່ຕົວໃຫຍ່ມັນບໍ່ຢູ່. ມື້ນີ້ນີ້ບໍ່ໝານພີ່ນ້ອງເອີຍ ກະຝາກຕິດຕາມແດ່ເດີພີ່ນ້ອງທຸກຄົນ ເພື່ອເປັນກຳລັງໃຈໃຫ້ບ່າວສົມບັດ.